ບໍ່ໄດ້ຈັບ ບໍ່ໄດ້ຈົ່ງ. ໂດຍ. ຢາກໄດ້ເສື້ອມັນກໍຂໍເອົາ. ແມ່ນ. ຢາກໄດ້ເກີບ ໂອ້ ຖືວ່າ ກໍຂໍເອົາ. ຖືວ່າເຫັນຂຶ້ນມາຊ່ຳນີ້ກໍ ປໍ ຖືວ່າ ໂອ້ຍ ແມ່ນ ອັນດັບໜຶ່ງແລ້ວເນາະ ມີແຮງຍູດໄປຫຼາຍເຕີບເນາະ. ເອົາໄປຫຼາຍເຕີບແລ້ວ 6,000 ນີ້. ຖືວ່າກໍ ຄິດວ່າມັນຊິໄປແລ້ວ ມັນຊິໄດ້ເສົາລ້າໆແລ້ວ ຄິດໃນໃຈ. ອັນນີ້ຖືວ່າຂຶ້ນມາຊ່ຳນີ້ແລ້ວກໍຄ່ອຍຫາ ຄ່ອຍເປັນຄ່ອຍໄປເນາະ. ແມ່ນ. ຢ່າງໜ້ອຍຝົນຕົກມາກໍໄດ້ມີໝ່ອງຊົນເນາະ. ແມ່ນ. ຝົນຕົກມາແລ່ນເຂົ້ານີ້ ລົມມາແລ່ນ ໄຄໄດ້. ໂດຍ. ເພິ່ນຊ່ອຍໄດ້ຊ່ຳນີ້ກໍສາທຸແລ້ວ. ຈະແອວຫຍັງ ເພິ່ນຊ່ອຍໄດ້ນະ. ໂດຍ ໂດຍ. ຈະແອວ ເພາະວ່າອີກຢ່າງມັນເປັນໂຄງເຫຼັກເນາະ. ແມ່ນ. ມັນຢາກແພງແດ່ເລື່ອງອັນຫຼັງຄານີ້. ແພງ. ເພາະວ່າໄຟຟ້າອີ່ຫຍັງກໍບໍ່ມີນີ້ເນາະ. ໂອ້ ນີ້ຈ້າງຊ່າງລາວ 15 ລ້ານນີ້ ເຮົາເຊົ່າເອງໄດ໋ນີ້. ເຊົ່າເອງ ບັດນີ້ມາໃໝ່ມາແລ້ວກໍເຮົາເສຍເດ້. ເສຍອີກ. ອັນນີ້ຂອງເພິ່ນໝົດເລີຍເນາະ. ອັນນີ້ຂອງເພິ່ນໝົດເລີຍ. ນ້ຳມັນເພິ່ນໝົດເລີຍ. ນ້ຳມັນເພິ່ນໝົດ. ອັນນັ້ນໃຫ້ເຮົາຊື້ນ້ຳມັນນີ້ ມັນຊື້ນ້ຳມັນ ໄລ່ມາສອງມື້ນີ້ໝົດ 500,000 ແລ້ວນີ້. ໂດຍ ໂດຍ. ມື້ນີ້ກວ່າ ມື້ນີ້ 200,000 ປາຍອີກ ວານນີ້ 500,000 ມື້ນີ້ 200,000 ປາຍອີກ. ສະບາຍດີ. ເອົາ ສະບາຍດີ ສະບາຍດີ. ເອົ້າ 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 ໂອ້ ມີຫຍັງນີ້ ຄືມີແຕ່ໝໍ້ເປົ່າເວີຍ. ໂອ້ຍ ສະບາຍດີເດີ ສະບາຍດີເດີເນາະ. ໄປບໍ່ນ້ຳເຊ? ຮະ? ໄປນ້ຳເຊ. ໂອ້ ຄົງເດືອກນົງ ເບິ່ງເຂົາໄປເບິ່ງນ້ຳເຊມ່ວນ ນ້ຳເຊຕົວນັ້ນ. ໂອ້ ບໍ່ຢາກກະຢ່າເຈົ້າ. ຮ້ອນແຮງ. ໂອ້ ຄົງເລືອກເຈົ້າຄືຫຼໍ່ແທ້. ບໍ່ໄດ້ ຂີ້ດິນໝໍ້ເຕັມມືນີ້ ເຕັມຂາຂ້ອຍນີ້ ມີແຕ່ຂີ້ດິນໝໍ້. ໃຫ້ທີມງານແກ່ງໄດ້ບໍ່ນັ້ນນະ? ໂອ້ຍ ເພິ່ນຈົນ ໂອ້ຍ ຂ້ອຍເອົາຊົ່ວໄກ່ມາໃຫ້ຢູ່ເນາະ. ລຸງກິນແລ້ວບໍ່? ລຸງກິນແລ້ວ. ເບິ່ງປາ ເບິ່ງປາ. ກິນອາຫານໃນປ່າແລ້ວກໍມາເລີຍ. ເອົາສາດມາປູສາດນີ້. ຈະວ່າເອົາໄປໃຫ້ກົງມີໄວ້ໃຫ້ອັນກິນແລງກໍໄດ້ລູກຫຼານ. ໂດຍ ເນາະ. ໂດຍ ໄປ. ຊົ່ວໄກ່. ອໍ ຊົ່ວໄກ່. ຂອບໃຈ ຂອບໃຈເດີ. ໄປກິນຕອນແລງກໍໄດ້ລູກ. ແຕ່ແຊບແທ້ເນາະ. ເຈົ້າກິນບໍ່? ຍັງຫັ້ນແຫຼະ. ກິນບໍ່? ກິນ. ຢາກຢູ່. ບໍ່ ບໍ່ ບໍ່. ບໍ່ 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 ບໍ່ແຊບ ຂ້ອຍຕຳບັກຫຸ່ງລາວກິນຈົນເລຍຮອດກະໂຕກ. ເອົາໄປໄວ້ ໄປໄວ້ ມາແລ້ວເຮົາຈຶ່ງກິນ. ໂດຍ ໂດຍ. ເອົາໄປຢູ່ພຸ້ນເລີຍ ບ່າວວ່າຈະກິນ ເນາະ ໄປພຸ້ນເນາະ. ຄືໄດ້ ໄປເດີ ໄປເດີ. ຮະ? ເອົາໄປກິນແມ່ນແນວ. ບໍ່ໄປບໍ່? ເອົາ ເພິ່ນມື້ນີ້ຊິພາໄປຖິ່ນໃໝ່ພີ່ນ້ອງເອີຍເນາະ ສາວກອງມີຊິພາໄປຖິ່ນໃໝ່ ຊິລົງເຊພີ່ນ້ອງເອີຍເນາະ ແຕ່ວ່າບໍ່ແມ່ນບ່ອນເກົ່າແລ້ວວ່າ ແຕ່ວ່າເສັ້ນທາງທີ່ຈະໄປນີ້ຊິມີໝາກພ້າວກິນຟຣີແລ້ວວ່າ. ຮະ? ບໍ່ໄດ້ເວົ້າ. ເອົາ ໄດ້ຍິນຫຼານໆເວົ້າກິນນີ້ແລ້ວເນາະ ວ່າຊິມີໝາກພ້າວກິນຟຣີວ່າ ໃຜໄປໃຜມາກໍກິນໄດ້ວ່າ. ຫ້ວຍ ມັກຢູ່ເດ້ໝາກພ້າວກິນຟຣີເນາະ. ຂອງມັກເດ້ໂຕນີ້ນະ ໝາກພ້າວຫອມບໍ່? ຮະ? ຍາມເຮັດກໍເຮັດ ຍາມພັກກໍພັກ. ໂດຍ. ຫົວໜ້າບໍ່ໄດ້ມາເດ້. ຮະ? ແນວນີ້ໃດ ເນາະ ແດດຮ້ອນເນາະມື້ນີ້ເນາະ ຮ້ອນແຮງ. ບໍ່ໄດ້ເສຍຫຍ້າມັນເດ້ບໍ່ເຊົ້ານີ້? ບໍ່ໄດ້. ຮະ? ຫາໜໍ່ໄມ້. ຫາໜໍ່ໄມ້ແລ້ວເລີຍ. ໂດຍ ໜໍ່ໄມ້ກໍອອກດີຄັກຂະໜາດເນາະ. ອະໄລ ໃສ່ແຜ່ນປາກອີກ ເນາະ. ໂອ້ ລາວຄືເທ່ແທ້ເນາະ. ຄືຫວຽດເລີຍເນາະ. ບໍ່ ຄືອັນນ່າ ໂຈນໄປປຸ້ນຮ້ານທອງ. ຈັກວ່າແມ່ນຈັກອັນນີ້ບໍ່? ແມ່ນແລ້ວນີ້ນະ. ຄືໂຈນສະຫຼັດ. ແມ່ນແລ້ວນີ້ ຫາປຸ້ນຮ້ານທອງ. ອັນນີ້ ພ້ອມແລ້ວບໍ່? ຍັງບໍ່ພ້ອມ. ໂຈນຫາປຸ້ນຮ້ານຫຍັງນີ້? ແຕ່ວ່າລົດຈັກຊິຮອດຈະບໍ່ນຳເຊ? ຮອດ ລົດຈັກນະ ຂີ່ໄດ້ຢູ່ດອກ. ລົດຈັກບໍ່ຮອດ ລົດໃຫຍ່ແຮງບໍ່ຮອດນະ. ມັນຄາສາຍເດ້. ໄດ້ຢູ່ດອກ. ໂຈນລັກໄກ່. ເນາະ. ນີ້ແຫຼະ ແມ່ນຫຍັງ? ຮະ? ໂອ້ ແມ່ນຫຍັງ ໂຈນຫຍັງ? ລະລັບ ໂຈນລັກລົດຈັກ ເນາະ. ດູແລຊະ. ເບິ່ງຄືເນາະ. ດູແລຊະ. ເບິ່ງລົດຈັກນີ້ ລາວດູແລລົດຈັກ ລາວມັກໃໝ່ໆ. ແມ່ນ ດູແລຊະ. ງາມບໍ່ລົດລາວ ງາມບໍ່? ງາມ ຂ້ອຍຢາກໄດ້ລົດນີ້. ຢາກໄດ້ບໍ່ສີນີ້? ຢາກໄດ້ ມັນທົນໄດ໋. ມັກບໍ່ສີນີ້ນະ? ລະຫວ່າງຂອງໄທກັບຂອງຫວຽດ ອັນໃດທົນ? ຂອງໄທ. ຂອງໄທບໍ່? ເຈົ້າຄືຮູ້? ຮູ້ ຂ້ອຍຮູ້ ມັນລາຄາແພງ. ເອົ້າ ຂອງຫວຽດກໍແພງຄືກັນແມ່ນບໍ່? ແພງ 10 ລ້ານຊື່ໆ. ເອົ້າ ອັນນີ້ ແຕ່ວ່າ 40-50 ລ້ານ. ຂ້ອຍມັກຂອງໄທ ຂອງຫວຽດ. ຖ້າວ່າຂອງຫວຽດເຮົາຊື້ໃໝ່ໆ ສົດໆ ຮ້ອນໆ ແບບໂຕນຫ້າງກິບໂລດນີ້ ຄັນໜຶ່ງເທົ່າໃດ? ຄັນໜຶ່ງ 21 ລ້ານ. ອັນນີ້ ອີງຕາມລົດ. ຮະ? ອີງຕາມລົດ. ບໍ່? ເຫັນລົດແບບນີ້ນະ ຫຼາຍແບບ 25 ລ້ານ. ຄືແບບນີ້ 25 ລ້ານ. ແມ່ນ ແຕ່ວ່າຊື້ເທົ່າໃດ? ມືສອງ ຖ້າມືໜຶ່ງເດ້. ນ້າບ່າວຊື້ເທົ່າໃດ? ມືໜຶ່ງ ນີ້ນະ 30 ປາຍລ້ານພຸ້ນ. ນ້າບ່າວຊື້ເທົ່າໃດ? 85,000. ບໍ່ຮູ້. 85,000 ເງິນກີບຊິຕົກຢູ່ ບໍ່ແມ່ນ 60 ປາຍລ້ານ. ຮະ? ຕອນນີ້ມັນກໍຊິຢູ່ເຕັກເກືອບ 70 ພຸ້ນແຫຼະເນາະ. ລົດໄທ ເງິນເຟີ້ຄືຄູ່ມື້ນີ້. ແມ່ນ. ເອົ້າ ລົດໄທມັນກໍແພງເນາະ. ຢູ່ລາວໆ 70 ລ້ານຄັນນີ້ນະ. ມັນຄືເປັນສະຫວັນນະເຂດເດ້. ເອົ້າ ລົດສະຫວັນ. ໃຊ່ ລົດໄທ. ມັນອອກມາແຕ່ໄທເນາະ. ເພິ່ນສົ່ງມາແຕ່ໄທ. ສົ່ງມາແຕ່ໄທ. ລ້າງມື້ວານນີ້ ແຕ່ວ່າເກົ່າແລ້ວພີ່ນ້ອງເອີຍເນາະ. ຂີ້ຝຸ່ນເດ້ ຂີ້ຝຸ່ນ ເພິ່ນເຮັດທາງ ຄວັນແປັບດຽວເນາະ. ມັນກະຊິເປືອງກວ່າລົດອັນນີ້ຢູ່ ລົດເວບໄອເນາະ ນ້ຳມັນບໍ່ແຕກຕ່າງກັບດີໂວກັບອີຊູຊູເນາະ. ໂອ້ ຂອງລາວບ່າວນີ້ລາຄາດຽວກັນຢູ່ ແຕ່ວ່າຊິແພງກວ່າຢູ່. ເອົາມາບໍ່ໄລ່ ເພິ່ນວ່າບໍ່ຕ້ອງ ບໍ່ໄລ່ ບໍ່ໄລ່. ຮະ? ບໍ່ໄລ່. ຂອງລາວລົດຫຍັງ ລົດຫວຽດບໍ່? 25 ລ້ານ ບໍ່ໄດ້ລາວຊື້ 25 ລ້ານບໍ່? ອໍ ລາວຊື້ລົດຫວຽດ 25 23 23 ລ້ານ. ໂດຍ 23 ລ້ານ. ລົດນີ້ແຫຼະ. ແມ່ນ ຂ້ອຍບໍ່ຢູ່ 23 ລ້ານ ແຕ່ວ່າມັນເປັນລົດຫວຽດເນາະ. ແຕ່ວ່າມີແຕ່ຄັນດຽວແລ້ວ. ອັນນີ້ຊື້ຕັ້ງແຕ່ປີຊືນນະເນາະ. ໃໝ່ເດ້ລະວ່າໄປລ້າງ ຊື້ແຕ່ປີຊືນນະພີ່ນ້ອງ. ອັນນີ້ກະຖືວ່າໄດ້ເກົ່າແລ້ວ. ໄປໄດ້ລົດໃໝ່ມາໄດ້ໃສ. ຂ້ອຍຂັບມື້ນັ້ນມັນບໍ່ແມ່ນລົດ. ມັນເປັນແບບໃດ? ຊິໄປອັນເຊນັ້ນ ມັນເຄີຍໄປບໍ່? ໄປສາມເທື່ອ. ມີປາບໍ່? ມີ. ເຮົາໄປຫາແບບແນວທາງໃດໂຕນັ້ນນະ? ແບບວ່າຖືແຫຖືມອງໄປບໍ່? ຖືແຫຖືມອງໄປກໍໄດ້. ແຕ່ວ່າມີແຫບໍ່? ບໍ່ມີ ມີບໍ່? ໄປຫວ່ານໂລດ. ມີບໍ່ມອງນະ? ຄັກຢູ່ໃດ. ຮະ? ເຮົາຕ້ອງເອົາອັນນັ້ນມຸງເຮົາ. ວ່າເຂົາມີມອງຊິເມືອອັນເອົາສົ່ງສະລິດຫັ້ນນະ. ເອົ້າ ບໍ່ມີ ເນາະ ມັນຕ້ອງລົງເດ້. ບໍ່ມີຫຍັງກໍລົງ. ເອົາສະວິງເອົາ. ເນາະ ຄຳວ່ານີ້ຍັງວ່າ ຮ້ອນ ເພາະ ລົງອາບນ້ຳ. ຮ້ອນຊ້ຳພີ່ນ້ອງເອີຍ ຢ້ານແຕ່ເປັນໄຂ້ຫັ້ນແຫຼະດຽວນີ້ເນາະ. ເປັນດອກ. ເປັນໄຂ້ດອກ. ບໍ່ເປັນບໍ່? ໂດຍ ໂດຍ ເນາະ. ອັນນັ້ນລົດລາວນັ້ນລະບົບຣີໂມດຄືກັນບໍ່? ຕ່າງ. ຮະ? ໂມດນະບ່າວນ້ອຍ ນະໂມດລາວໃຫຍ່. ອັນນີ້ໂມດລາວໃຫຍ່ບໍ່? ໃສ່ແມ່ນບໍ່? ຮະ? ຢູ່ບ່າວໃຫຍ່ເນາະ. ເວລາຂີ່ໄປຕາມັນເປີດຄືກັນບໍ່? ເວລາເຂົາຈັບຊື່ໆ ມັນກໍ ເປີດ ເປີດຄືກັນ. ຮະ? ແບບດຽວກັນ ແບບດຽວເລີຍເນາະ. ແມ່ນ. ມັນເຮັດຍີ່ຫໍ້ແບບດຽວເລີຍເນາະ. ລົດເຮົາແພງ ຕ່າງແຕ່ລະບົບມັນຫັ້ນແຫຼະ. ນະບ່າວ. ຮະ? ລົດນະບ່າວເຮົາແພງ ມາເດ້ ອີເຖົ້າຢ່ານະ. ເລະໂຊຕາຍຈ້ະ. ແຕ່ວ່າຈັກມັນຊິຕ່າງກັນຂອງຫວຽດກັບຂອງໄທ. ລຸ້ນນີ້ຄືຫາກະຊື້ບໍ່ໃໝ່ແຫຼະ. ຊິ 2 ປີແລ້ວມັ້ງ. ມັນຍັງໃໝ່ເນາະ. 2 ປີ ບໍ່ໃໝ່ນະ ຂີ່ແຍ່ຈົນໝຸ່ນໝົດລະ. ບໍ່ເຫັນຊິໝຸ່ນຫຍັງ ໃໝ່. ລົດຊາລາຊື້ກະ 2 ປີແລ້ວ. ບໍ່? ອໍ ມັນຊິອອກ 3 ປີນີ້ແລ້ວ. ເນາະ ໝົດປີນີ້ 3 ປີ. ຄືລົດເຮົາກະຊື້ໃໝ່. ບໍ່? 2 ປີ ຫຼື ປີປາຍສ່ຳນັ້ນ. ຊື້ຢູ່ພີ້ລະ ອັນລົດຫວຽດມັນຖືກຢູ່ເນາະ ຟັງ 20 ປາຍລ້ານກະໂອເຄຢູ່. 20 ປາຍລ້ານ ແຕ່ມືສອງ ມືສອງ. ອັນນີ້ກະຄຳວ່າເຮົາຊື້ລົດແບບເປັນລົດຫວຽດນີ້ກະຊິປະມານ 20 ປາຍລ້ານເນາະ ກະຊິບໍ່ແພງ. ນີ້ມັນລົດໄທ. ໄທ ແຕ່ວ່າເຮົາບໍ່ຮູ້ວ່າຈັກຂອງຫວຽດກັບຂອງໄທ ມັນຊິທົນທານສ່ຳກັນບໍ່ເນາະ. ເຮົາບໍ່ຮູ້ໂຕນີ້ເນາະ. ເພິ່ນກິ້ງທໍ່ລົງຫັ້ນບໍ່ນະ? ໂອ້ ຝັງທໍ່ນັ້ນ ຝັງທໍ່ບໍ່? ເພິ່ນຊິມຸງມື້ນີ້ບໍ່ເຮືອນຈັ່ງຊີ້? ເຂົາວ່າແລ້ວມື້ນີ້. ແລ້ວມື້ນີ້ເລີຍ? ແມ່ນຈິງໆບໍ່? ຫວຽດເຮັດໄວ ໄວເດ້ ໄວຫວຽດນະ ບໍ່ໄດ້ສົນຫຍັງເດ້ ດຽວຍ່າງໄປເບິ່ງກ່ອນເດີ ເດີ ລະຫວ່າງລໍ ອັນນີ້ລົດເພິ່ນເຮັດທາງເນາະ ຮ້ອນເດ້ມື້ນີ້ ມາເນາະ ນີ້ທາງນີ້ເພິ່ນເອົາທໍ່ລົງ ໂອ້ຍ ຍ່າງມາເບິ່ງ ເຈົ້າຈະເຮັດເບົາໆເລີຍ ຍ້ອນຈັບນຳລາວເລີຍ ເຮັດເບົາ ປານອນລົງ ທໍ່ໃໝ່ບໍ່ ຄືທໍ່ເກົ່ານີ້? ທໍ່ເກົ່າ ເຂົາໃຫ້ຕິດມາທາງນີ້ ຕິດ ອໍ ເພິ່ນໃຫ້ ຄັບ ເຮົາຊິມາຖົມອີກເດ້ເນາະ ເກັບທໍ່ໄຟໄໝ້ຕະຫຼາດຊາຍແດນສະກ່ອນເດ້ ບໍ່? ເຂົາໃຫ້ ຈະເອົາມາຖົມເພີ່ມອີກບໍ່? ມາຖົມອີກ ຖົມຮອດໃສນີ້ນະ? ຖົມໃໝ່ອີກ ເດີນເຂົາໃຫ້ເລີຍນະ ເສຍດາຍ ພາໄດ້ເລີຍ ພໍດີເດີ ໃຊ່ທຸກຄົນ ໄປ ໂອເຄ ໄປພຸ້ນອີກຕໍ່ນະ ໄປພຸ້ນ ເອົາທໍ່ຫຍັງລົງເນາະ ໃຊ່ແລ້ວ ຊິຖົມຮອດພີ້ເລີຍບໍ່? ສຸດເລີຍບໍ່? ແມ່ນລະຄານີ້ ອໍ ເພາະເທື່ອລະເຮັດໃຫ້ລົດຂອງຊາຍຂອງຫຍັງສະບາຍ ມັນຈຶ່ງງ່າຍເລີຍເນາະ ນອນລົງ ນອນລົງ ໂອ້ ເອົາກົ້ນຕົວນັ້ນມານີ້ ເອົາຫົວຕົວນັ້ນມານີ້ ເອົາຫົວຕົວນັ້ນມານີ້ ປິ່ນມາ ປິ່ນນີ້ ທາງນີ້ໄປ ຕົວນີ້ໄປ ຈະໄປພີ້ ໄປຊົມ ຕົວນັ້ນມາພີ້ ດູ ພໍຂຶ້ນໂຄ້ງແລ້ວບັກໃຫຍ່ເນາະ ເອົາກິ່ງໄປພຸ້ນ ໂອ້ ເສົານີ້ແມ່ນໄດ້ຕໍ່ຂຶ້ນອີກເນາະ ຕໍ່ຂຶ້ນແລ້ວ ອໍ ມັນເຮັດບໍ່ຊື່ ຄັນບໍ່ເຈີຊ່າງຫວຽດນີ້ ບໍ່ໄດ້ດອກເນາະ ມັນເຮັດຕາມຊີມັງເລີຍ ມັນເວົ້າ ມັນເຮັດກົດຕາມນັ້ນເລີຍ ຕາຍເລີຍຂ້ອຍ ຂ້ອຍເຮັດແບບເສຍລະລານັ້ນ ໂດຍ ຄັນຫວຽດນີ້ມັນບໍ່ນຳ ມັນແນະນຳໃຫ້ລະເວງແຫຼະ ອ້າວ ໄດ້ ແບບວ່າເສົາບໍ່ສະເໝີກັນເດ້ເນາະ ແມ່ນ ໂອ້ ເຂົາມັນເຮັດສູງຢູ່ນີ້ ຊັດລົງຫັ້ນໄປໃຫ້ຕ່ຳເລີຍນະ ເຮືອນຕ່ຳເລີຍນະ ຖ້າຈະຫວຽດນີ້ມັນແນະນຳໃຫ້ວ່າມັນຖືກ ໂອ້ ໄປ ຍ່າງໄປເບິ່ງແດ່ໄປເນາະ ໂອ້ ໄປ ຍ່າງເບິ່ງ ເລາະເບິ່ງກ່ອນ ແປວ່າຕອນເພິ່ນຕັ້ງນະເນາະ ຕອນເພິ່ນຕັ້ງຫັ້ນ ມັນບໍ່ໄດ້ເນາະ ບໍ່ ເພິ່ນຕັ້ງໄດ້ ແຕ່ວ່າເພິ່ນ ຄວາມຄິດເພິ່ນນັ້ນ ໃຫ້ເຫຼັກນັ້ນນອນຢູ່ນີ້ ກັບຕ່ຳລົງໃສ່ເສົາ ມັງຊິມັງຕົວຕ່ຳຫັ້ນ ໃຫ້ມັນເອົາຕາມເສົາ ເວົ້າງ່າຍໃຫ້ຕັ້ງຢູ່ຫົວມັນເລີຍ ຫວຽດມັນວ່າເອົາຕາມເສົາ ມັນບໍ່ແມ່ນຂໍ້ໄກ່ແລ້ວມັນວ່າ ເຮັດແນວນີ້ມັນຍັງຊື້ກໍ່ດິນສຳບະຈີກັບມັນຊື້ ເຫັນບໍ່? ແມ່ນ ໆ ມັນຍັງຊິຖອກໄມ້ໃຫ້ ຄັນໄດ້ເຮັດກໍ່ໃໝ່ ມັນເຮັດໃໝ່ໃຫ້ໝົດເລີຍ ຖອກອັນນັ້ນຂຶ້ນອີກ ຄັນມັນກໍ່ ຄັນສົມມຸດວ່າຈ້າງມັນຕໍ່ແຫຼະ ມັນເຮັດໃໝ່ໃຫ້ໝົດເລີຍ ມັນເວົ້າແພງຕິ ເທົ່າໃດ? 120 ລ້ານຂຶ້ນຢູ່ແລ້ວເບິດ ເອົາມາແຕ່ໃສ? ອັນ 120 ລ້ານຂຶ້ນຢູ່ນີ້ຄືບໍ່ໄດ້ລວມອັນວ່າອັນນີ້ເນາະ? ບໍ່ ບໍ່ລວມ ສະເພາະຂ້າງລ່າງ ໂຕນີ້ເຮົາ ແບບວ່າລຸງເຮີມຕົກລົງຈ່າຍແລ້ວຮຽບຮ້ອຍແລ້ວໂຕນີ້ນະ ຄ່າເຄື່ອງມືກັບຄ່າແຮງງານຍັງບໍ່ຈ່າຍ 19 ລ້ານແຮງງານ ຄ່າເຄື່ອງສັງກະສີເຊີລະຈ່າຍໝົດແລ້ວ ໂຕລຸ່ມນີ້ມັນວ່າອັນຫຍັງຂອງມັນໝົດເລີຍນະ ນັບແຕ່ກະໂລ ນັບແຕ່ກະເບື້ອງ ນັບແຕ່ເພດານ ມັນຂອງມັນໝົດ ມັນຂຶ້ນໄປຢູ່ໂລດ 120 ລ້ານ 120 ລ້ານໝົດທັງມວນ ໂອ້ ອັນນີ້ຄືລາວໄລ່ອັນນີ້ເບິດເລີຍນີ້ນະ ລາວໄລ່ທັງເພດານ ທັງຕາກະໂລ ແມ່ນ ແຕ່ເຮົາວ່າ ໂອ້ຍ ໂອ້ ມັນ ເອົາເງິນມາໃຊ້ ມັນຊິຊ່ອຍກະດາກະດໍ ຖ້າເຮົາເຮັດກະບໍ່ເຮັດຮອດປານນັ້ນ ບໍ່ເຮັດປານນັ້ນດອກ ກະໂລເຮົາບໍ່ໃສ່ກໍໄດ້ ແມ່ນ ເພາະວ່າ ມັນເຮືອນເສດຖີເນາະ ແມ່ນ ເຮັດ ຖ້າວ່າເຮັດຊີມັງລະລາກໍໄດ້ ໂດຍ ຖ້າວ່າເຮັດກໍມີແຕ່ ສາບໂບກໄວ້ກ່ອນເນາະ ມີເງິນກໍຈັ່ງເຮັດໃໝ່ອັນນັ້ນ. ເອີ ແນວໃໝ່ ປູທຳມະດານອນກໍໄດ້ ເຮືອນປູໃນນັ້ນຍັງຢູ່ໄດ້ມາ 10 ປີແລ້ວ. ໂດຍ ຍັງບໍ່ໄດ້ເຫັນເພິ່ນຊ່ອຍ ເພິ່ນຊິໄປກະໂລກະເລຫຍັງອີກ. ໂດຍ. ຄັນແນວມັນເພິ່ນຊ່ອຍບຸນແລ້ວ ໄດ້ຫຼັງຄານະ. ຖ້າວ່າຈ້າງແບບວ່າຂາດຂອງ ຄືວ່າ ຄືຈີ່ເຮົາກໍມີແລ້ວເນາະ. ຫາກແຕ່ວ່າເຮົາຈ້າງຄົນລາວເຮົາກໍບໍ່ແພງ ຖ້າວ່າຂຶ້ນໄດ້ຊ່ຳນີ້ແລ້ວນະ. ບໍ່ແພງ ແຕ່ວ່າຈ້າງກໍ່ສາບເທພື້ນ ແມ່ນຕິດບານຊີ້ ກໍຊິບໍ່ແພງເນາະ. ແມ່ນ ກໍຊິບໍ່ແພງເນາະ. ຈ້າງແບບນີ້ເຮັດແບບງາມຫຼາຍ. ໂອ້ຍ ເຮົາຊິທຸກບໍ່ເຮັດໃຫ້ມັນງາມ. ຖ້າຊິຈ້າງເຕັມລະບົບແບບນັ້ນ ໂອ້ ມັນ 120 ລ້ານ ມັນກໍບໍ່ໄດ້ໜ້ອຍເດ້ເນາະ. ມັນກໍ ໂອ້ ຕົກເງິນມັນ ຕອນນີ້ມັນເປັນເງິນເກືອບ 200,000 ເກືອບ 200,000 ລະ 170,000 180,000 200,000 ເງິນບາດແລ້ວ ໂອ້ຍ ເອົາມາໃຊ້. ຖ້າວ່າຄືເຮົານັ້ນກໍຊິບໍ່ຮອດດອກເນາະ ຢູ່ລາວໆແສນເນາະ. ຊື້ອຸປະກອນປູນຫັ້ນ ເພາະວ່າເຫຼືອແຕ່ຈ້າງກໍ່ນະເນາະ. ເພາະວ່າຫວຽດນີ້ຄືຮູ້ນະ ມັນໜັກນະ ເລື່ອງເຮັດນີ້ ການເຮັດນີ້ ແພງເດ້ ແພງກວ່າລາວເຮົາຫຼາຍ. ແຕ່ມັນເຮັດງາມ ມັນເຮັດແບບມັນຮັບປະກັນ ເຈົ້າຕີບ່ອນໃດ ຂ້ອຍທຸບອອກບ່ອນນັ້ນ. ແລ້ວມັນເຮັດໄດ້. ໂດຍ ຄືລາວກະຊ່າງທີ່ວ່າເພິ່ນມືອາຊີບກະງາມຄືກັນ. ງາມ ຊ່າງມືອາຊີບກະງາມຄືກັນ. ອັນນີ້ຊ່າງນີ້ກະເຂົາຮຽນຈົບມາແຕ່ມຸກພຸ້ນນະ ແຕ່ວ່າບໍ່ມີໃຜຊ່ອຍແຫຼະ. ເຂົາເຫັນເຮົາບໍ່ຈັກຫຍັງແລ້ວເຂົາເຮັດທົ່ວທີບ. ແຕ່ກີ້ເຂົາເຮັດກະງາມ ຕັ້ງກະຄື. ບັດພໍຈົນສຸດທ້າຍເຂົາມາຕໍ່ນີ້ມັນບໍ່ຖືກ. ມາຕໍ່ອັນເທເສົາຂຶ້ນເນາະ. ຕໍ່ເທເສົາມັນບ້ຽວບ້າວ. ເຂົາເຫັນເຮົາບໍ່ເວົ້າເດ້. ໂດຍ ໂດຍ ເນາະ. ເຮົາບັດບໍ່ຈັກຫຍັງເນາະ ໝູ່ວ່າຄັກ ແມ່ນ ຄັກກໍເຫັນ. ແຕ່ວ່າຕອນນີ້ເຂົາລູບເຂົາຊົງມາແລ້ວນີ້. ເຂົາລູບເຂົາຊົງແລ້ວນີ້. ນີ້ມັນຕໍ່ເຫຼັກ ຈະເບິ່ງທາງຫຼັງຫຼາຍ ຕໍ່ບັກສູງເນາະ. ໂອ້ຍ ນີ້ມີແຕ່ຊົນນີ້ບໍ່ໄດ້ຕໍ່. ຕໍ່ ອັນນີ້ບໍ່ໄດ້ຕໍ່ ຕັ້ງເລີຍຕອນນີ້. ຖ້າວ່າບໍ່ຕໍ່ຂຶ້ນ ມັນຊິບໍ່ລົງຮອດອັນໂຕນັ້ນຊ້ຳໂຕນີ້ເນາະ. ໂອ້ຍ ມັນຊິ ເຂົາຊິເອົາເຫຼັກຊັດລົງແບບນີ້ ໂອ້ຍ ມັນກໍບໍ່ງາມ. ບໍ່ແມ່ນເຮັດນີ້ ເຂົາຈະເອົາຊັດແບບເຮືອນເຮົາອະ. ເປັນບໍ່ເຮືອນເປັນຄອກໄກ່ ເຮົາບໍ່ມີແລ້ວ ເຮົາຢູ່ໄປແລ້ວເນາະ. ໂດຍ. ເປັນຈັ່ງຊັ້ນ ແນວໃດກໍໄດ້ແລ້ວ ເຮົາຄິດນະ ວ່າຈະມຸງຝົນ ມຸງແດດ ຫຼົບຝົນຫຼົບແດດກໍດີແລ້ວ. ໂດຍ. ເອົາ ຊ່ຳນີ້ເພິ່ນຊ່ອຍກໍ ໂອ້ ໝົດຫຼາຍເຕີບແລ້ວ. ໂອ້ຍເນາະ 40 ເກືອບ 40 ປາຍ ຫຼາຍທັງດິນຈອກດິນຈີ່ນີ້. ແມ່ນ. 40 ກວ່າລ້ານແລ້ວເດ້. ເກືອບ 50 ແລ້ວ ເນາະ. ໂອ້ຍ 50 ຮອດແລ້ວ ເພິ່ນໃຫ້ອີກໜ້ອຍແດ່ເດ້. ໂດຍ. ເຫຼືອລ້ານສອງລ້ານ ມັນໃຄໄດ້ອີນາງ ມັນກໍໃຫ້ຂ້ອຍເບິດ. ມັນບໍ່ໄດ້ຈົ່ງ. ໂດຍ. ຢາກໄດ້ເສື້ອມັນກໍຂໍເອົາ. ແມ່ນ. ຢາກໄດ້ເກີບ ໂອ້ ຖືວ່າ ກໍເອົາ ຖືວ່າເຫັນຂຶ້ນມາຊ່ຳນີ້ກໍ ປໍ ຖືວ່າ ໂອ້ຍ ແມ່ນ ອັນດັບໜຶ່ງແລ້ວເນາະ ມີແຮງຍູດໄປແລ້ວເຕີບເນາະ. ເອົາໄປຫຼາຍເຕີບແລ້ວ. ສຳຄັນນີ້ ຖືວ່າກະ ຄິດວ່າຊິ ມັນຊິໄປແລ້ວ ມັນຊິໄດ້ເສົາລ້າໆແລ້ວ ຄິດໃນໃຈ. ອັນນີ້ຖືວ່າຂຶ້ນມາຊ່ຳນີ້ແລ້ວກໍຄ່ອຍຫາ ຄ່ອຍເປັນຄ່ອຍໄປເນາະ. ແມ່ນ. ຢ່າງໜ້ອຍຝົນຕົກມາກໍໄດ້ມີໝ່ອງຊົນເນາະ. ແມ່ນ. ຝົນຕົກມາແລ່ນເຂົ້ານີ້ ລົມມາແລ່ນ ໄຄໄດ້. ໂດຍ. ເພິ່ນຊ່ອຍໄດ້ຊ່ຳນີ້ກໍສາທຸແລ້ວ. ຈະແອວຫຍັງ ຊ່ອຍໄດ້ນະ. ໂດຍ ໂດຍ. ຈະແອວ ເພາະວ່າອີກຢ່າງມັນເປັນໂຄງເຫຼັກເນາະ. ແມ່ນ. ມັນຢາກແພງແດ່ເລື່ອງອັນຫຼັງຄານີ້ ແພງ ເພາະວ່າໄຟຟ້າອີ່ຫຍັງກໍບໍ່ມີນີ້ເນາະ. ໂອ້ ນີ້ຈ້າງຊ່າງລາວ 15 ລ້ານນີ້ ເຮົາເຊົ່າເອງໄດ໋ນີ້. ເຊົ່າເອງ ບັດນີ້ມາໃໝ່ມາແລ້ວກໍເຮົາເສຍເດ້. ເສຍອີກ. ອັນນີ້ຂອງເພິ່ນໝົດເລີຍເນາະ. ອັນນີ້ຂອງເພິ່ນໝົດເລີຍ. ນ້ຳມັນເພິ່ນໝົດເລີຍ. ນ້ຳມັນເພິ່ນໝົດ. ອັນນັ້ນໃຫ້ເຮົາຊື້ນ້ຳມັນນີ້ ມັນຊື້ນ້ຳມັນ ໄລ່ມາສອງມື້ນີ້ໝົດ 500,000 ແລ້ວນີ້. ໂດຍ ໂດຍ. ມື້ນີ້ກວ່າ ມື້ນີ້ 200,000 ປາຍອີກ ວານນີ້ 500,000 ມື້ນີ້ 200,000 ປາຍອີກນີ້. ບາດນີ້ຂ້ອຍໃຫ້ມັນນ້ຳມັນສອງຕຸກອີກເດ້. ຕຸກລິດເຄິ່ງນີ້ ຕຸກຫົວເສືອນີ້ ສອງຕຸກນະ. ເພາະວ່ານ້ຳມັນກໍຄືມັນເຫຼືອ ຢາກໃຫ້ລູກນ້ອງມັນມາແຕ່ເຊົ້າເດ້. ໂດຍ ໂດຍ. ນາຍຍັງບໍ່ມາ ແລ້ວຂ້ອຍໃຫ້ກ່ອນ ໃຫ້ເຂົາຈອດກ່ອນ. ອັນນີ້ຍັງເຫຼືອຂັ້ນຕອນໃດຊະນີ້ນະ? ມຸງ. ມຸງເລີຍບໍ່ມື້ນີ້ນະ? ກັບຈອດຂ້າງນີ້ເດ້. ຈອດໃສ່ແປ້ນລົມບໍ່? ແນ່ ໃສ່ ຈອດແບບນີ້ເດ້ ຈອດແບບເບື້ອງນັ້ນແຮງ. ອໍ. ເຂົາຈອດແລ້ວເຫັນບໍ່? ເບື້ອງນັ້ນຍັງ. ແລ້ວເພິ່ນຊິຕີໄມ້ຊະລາເປັນໄມ້ແປ້ນລົມເນາະ ແລ້ວກໍຊິໃສ່ໄມ້ຊະລາອັດນີ້ເນາະ. ແມ່ນ. ໄມ້ຊະລາ ໄມ້ຊະລາຍິງ ຊື້ເບິດແລ້ວເດ້. ໂດຍ. ຍິງເຂົ້າຫັ້ນກ່ອນ ທີ່ເຫຼືອແມ່ນກໍ່ຂຶ້ນເລີຍບາດນີ້ເນາະ. ວົງກົບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດນະເນາະ ປະມານແປດເນາະ. ແມ່ນ ແມ່ນ ປະມານແປດວົງ ວົງກົບເນາະ. ວົງກົບ ເບິ່ງເດີ ປ່ອງຢ້ຽມນະ ສອງປ່ອງ ປ່ອງໜຶ່ງ ສອງປ່ອງເນາະ. ເບື້ອງນັ້ນ ຄັນວ່າເປັນໄປໄດ້ກໍສອງປ່ອງເປັນສີ່. ໂດຍ. ທາງຫຼັງບໍ່ໃຊ້ກໍໄດ້. ຄືວ່າໃຊ້ບໍ່ເບື້ອງນັ້ນເນາະ ປ່ອງໜຶ່ງເປັນຫ້າ. ໂດຍ. ເບື້ອງນີ້ຫ້ອງນອນບໍ່ໃຊ້ນີ້. ເບື້ອງນັ້ນທາງຫຼວງເດ້ເນາະ. ທາງຫຼວງອອກເຮືອນຄົວ. ຕ້ອງໃສ່ວົງຢືນ ຕ້ອງໃສ່ວົງຢືນເອົາ. ເບື້ອງນີ້ຈະຢ່າ ບໍ່ພໍໃສ່ກໍໄດ້. ໂດຍ ເສຍເງິນເພິ່ນຫຼາຍແລ້ວ. ເນາະ ເອົາ ດຽວນີ້ ຊ່ຳນີ້ກໍໂຕເນາະ ຖືວ່າຂຶ້ນໄດ້ຫຼາຍແລ້ວ. ໂອ້ຍ ໃຫ້ເພິ່ນຊ່ອຍເນາະ ໂດຍ ຖືວ່າຊ່ອຍ ກໍມີຢູ່ ກໍເຂົາບໍ່ກຸ້ມກິນ. ກໍຂຶ້ນຈະໄປຂໍເຂົາກໍລະອາຍຂີ້ບາກແດ່. ໂດຍ ຂຶ້ນ ເລີຍອົດເອົາແລ້ວນະ. ຖືວ່າສຸດຍອດເລີຍພີ່ນ້ອງເອີຍ ຂຶ້ນໄດ້ຊ່ຳນີ້ແລ້ວເນາະ. ມອງເຫັນໂຄງຂຶ້ນໄດ້ຊ່ຳນີ້ແລ້ວ ຄ່າຊົງຄ່າສ້າງ. ໂອ້ຍ ແຕ່ວ່າຍັງເຫຼືອຂ້າງລ່າງບັດນີ້ເນາະ. ຖ້າວ່າເຮົາຈ້າງ ມີແບບວ່າຂັ້ນຕອນເຮັດ ຂັ້ນຈ້າງ ຂັ້ນຕອນກໍ່ ແລ້ວກະກໍ່ໂບກນີ້ກະ ມັນກະຊິບໍ່ແພງເນາະ. ໂອ້ຍ ມັນກະຈ້າງລາວເຮົາບໍ່ແພງດອກ. ເຮົາເອົາເປັນຂັ້ນຕອນເອົາດີກວ່າເນາະ. ຖ້າວ່າຊິໄປ 20 ລ້ານ ແມ່ນ ຄຳວ່າຊິເວົ້າ ແຕ່ວ່າເຄື່ອງມັນໝົດເດ້. ແມ່ນ ເຄື່ອງເບິດຢູ່ ແຕ່ວ່າມັນກະ ເຮົາມັນບໍ່ມີກຳລັງປານນັ້ນເນາະ. ບໍ່ມີດອກ ເພາະວ່າສ່ວນຫຼາຍຫວຽດນີ້ເພິ່ນມັກເໝົາແບບນີ້ຢູ່ແລ້ວເນາະ. ເໝົາເຄື່ອງເພິ່ນ ເພາະວ່າຮ້ານມັນກໍຂາຍເຄື່ອງນີ້ ວັດຖຸນີ້ ຢູ່ເຊໂປນ. ຮ້ານເພິ່ນຢູ່ເຊໂປນບໍ່? ແມ່ນ. ບໍ່ແມ່ນອັນຮ້ານລາວຂາຍອາລູຊິງນຳບໍ່? ຈັ່ງຫວະ ມີ ມີ ຢູ່ບ້ານທ່າໂຂງບໍ່? ແມ່ນບໍ່? ເມືອງແສນນີ້ກໍມີ. ເຈົ້ານາຍເນາະ. ເຈົ້ານາຍລາວມາເອງເລີຍເນາະ. ແລດລາຍ ແລດລາຍເນາະ. ໄກ່ບາບແບບນີ້ຕາຍເລີຍ. ເດ້ ຕາຍບໍ່ໄດ້ສີ່ໂຕວ່າ ບາບຈັກເດັດແບບນີ້. ໄກ່ ໄກ່ລື່ນແບບນີ້ຕາຍ. ເບິ່ງນີ້ ໝາກັດຂາດເບິດອັນຜູ້. ໄກ່ກັບຕາກຕາຍ ຕາຍເບິດສີ່ໂຕເລີຍ ຫ້າໂຕເລີຍ. ຕາຍສາມ ແຕ່ວ່າຍັງເຫຼືອສອງໂຕ. ຄົວເລີຍ ຊັກກະເທີນ ຄົວກິນເລີຍ ຜ່ານ. ແລ້ວລູກນ້ອງລາວໄປໃສຊະ? ລູກນ້ອງລາວໄປຖ່າຍ. ມາຈັກຄົນ? ພໍຍັງແດດຢູ່. ແດດບໍ່? ມັນແດດ ມັນໃຫ້ຂຶ້ນບໍ່ໄດ້ແລ້ວ. ມັນຮ້ອນເນາະ. ໄປນອນເຢັນກວ່າກາງພຸ້ນແຫຼະ. ລູກນ້ອງລາວ ໄປນອນຫຼິ້ນເຢັນ. ໂດຍ ໃຫ້ ຂຶ້ນໄດ້ຍາມນີ້. ໂອ້ຍ ຮ້ອນບັດເຫຼັກຈ້ຳເນາະ. ແຮງຮ້ອນບາດນີ້. ມຸງມື້ນີ້ເລີຍບໍ່? ມື້ອື່ນ ມື້ນີ້ມຸງຂ້າງໜ້າ ມຸງຂ້າງໜ້າກ່ອນເນາະ. ອັນນີ້ນີ້ມຸງຂ້າງໜ້ານີ້ກ່ອນເນາະ. ໃຫຍ່ໆເນາະ ພໍຂຶ້ນອັນນັ້ນນີ້ໄດ້ໃຫຍ່ ກວ້າງ ພີ່ນ້ອງ. ບໍ່ຄິດບໍ່ຝັນຊິໄດ້ຊ່ຳນີ້ຫຍັງວະ. ມັນໃຫຍ່ດີເນາະ ຍອມຮັບເລີຍ ເພາະວ່າລາວຕັ້ງໄວ້ໃຫຍ່ເດ້. ສີຫຍັງຊະອັນນີ້ນະ ແຜ່ນນີ້ນະ? ສັງສີລຸ້ນດີເດ້ນີ້ໄດ໋. ໂດຍ ສີຫຍັງ? ສີເງິນນະ ສີ ໂອ້ ສີ ສີເຫຼັກ ສີໂຍມເລີຍເດ້ນີ້ນະ. ເອົາສີນີ້ເລີຍ. ມັນບໍ່ໝ້ຽງເດ້ ເພິ່ນເອົາລຸ້ນດີເລີຍໄດ້ຊອຍເດ້. ໂອ້ ຊອຍກໍຊອຍລຸ້ນດີເລີຍ ລຸງເຮີມ. ໂດຍ ຂອງພໍ່ວຽນວ່າ ອັນນັ້ນມຸງບໍ່ໄດ້ຮອດ 2 ປີ ມັນຂາດ. ມັນນັ້ນເດ້ ມັນ ມາໃໝ່ ມັນຊິເສຍເວລາຈ້າງເຂົາອີກນະ. ແມ່ນໆເນາະ. ແຕ່ມັນເວົ້ານຳລຸງເຮີມ ລຸງເຮີມເວົ້ານຳຜູ້ໃຫຍ່ໃຈດີ ຊອຍເລີຍ. ນະ. ເອົາຊະເນາະ ດີໃຈນຳເນາະ. ສາທຸແລ້ວ ໄດ້ຊ່ຳນີ້ເນາະ. ຫຼັງບັກໃຫຍ່ເນາະ. ໄປໆຊະ ຂ້າມໄປຝັ່ງນັ້ນກ່ອນບາດນີ້ ຮ້ອນແດດຮ້ອນນາຍ. ຕອນນີ້ເພິ່ນກຳລັງເຮັດທາງຢູ່ເນາະ ຕາກແດດຕາກລົມ. ໂອ້ ອັນນັ້ນກໍໄດ້. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເດີ ພົບເຈີກັນໃໝ່ເນາະ. ຂ້າມໄປເບິ່ງທາງນັ້ນ ໂອ້ ເນາະ ໜັກໜ່ວງເດ້ພີ່ນ້ອງເອີຍເນາະ ເພາະວ່າເຮືອນລາວຕັ້ງຂະໜາດໃຫຍ່ໄວ້ຢູ່ແລ້ວເນາະ. ໄປ ສຳລັບຄລິບນີ້ລ່ຳລາແລ້ວ ພົບເຈີກັນໃໝ່. ຂອບຄຸນ ຂອບຄຸນໃຫ້ພີ່ນ້ອງ FC ທີ່ຕິດຕາມຮັບຊົມໄປແລ້ວ. ສະບາຍດີ.